ທຸກຄົນເນາະ. ໃນການທີ່ເຂົ້າມາເທຣດຮອບໜຶ່ງທຸກຄົນເນາະ ເຮົາວາງແຜນໄວ້ເລີຍເນາະ ວ່າໄດ້ກຳໄລຈັກຫຼຽນ ຈັກຫຼຽນເຮົາຈັ່ງຊິຢຸດເນາະ. ອັນໄດ້ຈັກຫຼຽນຈັ່ງຊິຢຸດແລ້ວທຸກຄົນເນາະ ເຮົາໄດ້ຂາດທຶນ ຫຼືວ່າຂາດທຶນໄປເທົ່າໃດ ເຮົາຈຶ່ງຊິຢຸດຄືກັນໄດ໋ເນາະ. ບາງຄົນນີ້ບໍ່ມີຮອດ stop loss ເນາະ ເທຣດໄປເລື້ອຍໆ ຈົນກວ່າມັນຈະເສຍເນາະ. ເຮົາຕ້ອງມີເປົ້າໄດ້ເປົ້າເສຍທີ່ມັນຊັດເຈນເດີທຸກຄົນເນາະ. ໂອເຄ ສຳລັບຮອບນີ້ທຸກຄົນເນາະ ຂ້ອຍຕັ້ງເປົ້າວ່າຈະເອົາກຳໄລປະມານ 200 ຫຼຽນພໍເນາະ. ສຳລັບມື້ນີ້ເດີທຸກຄົນເດີ ຂ້ອຍຈະເອົາ 200 ຫຼຽນພໍເນາະ. ສຳລັບຮອບນີ້ ຄືມື້ວານມື້ກ່ອນນັ້ນເນາະ ທີມງານທີ່ເຂົ້າມາຮ່ວມນີ້ ແນ່ນອນເນາະ ຂ້ອຍເອົາມື້ລະ 500 ຫຼຽນເນາະ ເອົາມື້ລະ 500 ມື້ລະ 500 ເນາະ ມື້ວັນເສົາ ມື້ວັນອາທິດເນາະ. ຫຼາຍໆຄົນມັກວ່າ ມື້ວັນເສົາ ມື້ວັນອາທິດກໍບໍ່ງາມເນາະ. ແມ່ນທຸກຄົນເນາະ ຖ້າວ່າເຮົາເຂົ້າບໍ່ຖືກຊ່ວງເນາະ ເຮົາຈັບຈຸດຕະຫຼາດບໍ່ໄດ້ເນາະ ບໍ່ຄ່ອຍງາມເນາະ. ແຕ່ວ່າຂ້ອຍສາມາດທີ່ຈະເຮັດໄດ້ເນາະ ສ້າງກຳໄລມື້ວັນເສົາ ມື້ວັນອາທິດ ມື້ລະ 500 ຫຼຽນທຸກຄົນເນາະ. ໂອເຄ ມາ ສຳລັບຮອບນີ້ທຸກຄົນເນາະ ມາເລີ່ມວິເຄາະການກັນເລີຍເນາະ ກຣາຟຂອງດອດຄອຍເນາະ. ສຳລັບທີມງານທີ່ເຂົ້າມາຮ່ວມເດີທຸກຄົນເດີເນາະ ຕາມທີ່ຂ້ອຍໄດ້ເວົ້າຢູ່ເລື້ອຍໆວ່າ ໃຜທີ່ຢາກເທຣດຕາມເນາະ ກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ຕາມໄດ້ສວນໄດ້ເລີຍເນາະ ໝັ້ນໃຈໃນຕົນເອງທຸກຄົນເນາະ. ສຳລັບການເດີນເງິນທຸກຄົນເນາະ ຂ້ອຍຈະໄປອໍເດີລະ 25 ຫຼຽນເດີເນາະ. ທຸກຄົນເນາະ ອໍເດີນີ້ເດີ ຖ້າວ່າມັນຍັງເປັນແບບນີ້ເນາະ ຂ້ອຍຈະຂາຍເດີ. ໂອເຄ ຂາຍໄປອໍເດີແລກເດີ ຕາມໄດ້ສວນໄດ້ທຸກຄົນເນາະ. ບໍລິຫານທຶນຂອງຕົວເອງເດີທຸກຄົນເດີເນາະ. ບໍລິຫານທຶນຂອງຕົວເອງເດີ. ໂອ້ ປາດໂທ້ ທຸກຄົນ ອໍເດີນີ້ມັນຈະລົງມາໃຫ້ເຮົາໄດ້ບໍ່ເນາະ? ຫຼັງຈາກທີ່ກົດອອກອໍເດີໄປທຸກຄົນເນາະ ມັນພຸ່ງຂຶ້ນແບບແຮງເລີຍເນາະ ແຮງຊື້ນີ້ ປາດໂທ້. ໂອ້ ຄິດວ່າຈະເປັນແດງ ເຫັນບໍ່ທຸກຄົນ? ແຮງຊື້ມາແຮງຂະໜາດເນາະ. ມັນທະລຸເສັ້ນສີສົ້ມໂຕນີ້ຂຶ້ນໄປນີ້ ມີໂອກາດທີ່ຈະຂຶ້ນໄປຕໍ່ເນາະ. ສາເຫດທີ່ວ່າກົດຂາຍເນາະ ເຫັນວ່າເສັ້ນສີສົ້ມໂຕນີ້ທຸກຄົນເນາະ ຕັດເສັ້ນສີຟ້າລົງມາເນາະ. ໂອເຄ ງາມຫຼາຍລູກ ອໍເດີແລກ. ຂຶ້ນແຮງມັນຕ້ອງລົງແຮງໄດ້ທຸກຄົນເນາະ. ເພາະວ່າຫຍັງເນາະ ເປັນຫຍັງດອດຄອຍມັນຄືເຄື່ອນທີ່ແຮງແທ້ທຸກຄົນເນາະ. ແທ່ງທຽນນີ້ດີດຂຶ້ນດີດລົງແຮງເນາະ ມັນເປັນຫຼຽນນ້ອຍທຸກຄົນເນາະ. ລາຄາຂອງດອດຄອຍເນາະ ມັນຍັງບໍ່ສູງເນາະທຸກຄົນເນາະ. ບາງທີເຮົາຊື້ດອດຄອຍຕອນລາຄາປະມານນີ້ເນາະ ອີກ 5 ປີຂ້າງໜ້າມັນຂຶ້ນໄປລາຄາສ່ຳບິດຄອຍນີ້ລວຍເລີຍທຸກຄົນເນາະ. ໂອເຄ ປັບເງິນເນາະ ອໍເດີນີ້ຄົນຂາຍອີກເດີ ຂາຍອີກເນາະ. ອໍເດີທີສອງຂ້ອຍຂາຍອີກເດີເນາະ ຕາມຂາຍອີກ. ເພາະວ່າຫຍັງທຸກຄົນເນາະ ຂ້ອຍສັງເກດເບິ່ງກຣາຟຊ່ວງນີ້ເນາະ ມັນຍັງເປັນໄຊເວຢູ່ເນາະ. ມາເບິ່ງນຳກັນວ່າມັນຈະສະຫຼັບລົງມາໄດ້ບໍ່ເນາະ. ຖ້າວ່າເສັ້ນໂຕນີ້ເນາະ ມັນຕັດກັນລົງມາ ແລ້ວມັນຂະໜານກັນຢູ່ໃນໂຊນນີ້ ສະແດງວ່າກຣາຟເນາະ ມັນອາດຈະໄຊເວທຸກຄົນເນາະ. ອໍເດີນີ້ຂ້ອຍກໍເລີຍຕັດສິນໃຈທີ່ຈະຂາຍໄປທຸກຄົນເນາະ. ໂອເຄ ໂອ້ ລົງມາງາມເລີຍແຫຼະເນາະ ອໍເດີທີສອງເນາະ. ກະຊົງໄຊເວທຸກຄົນເນາະ. ຄືເຮົາສັງເກດເຫັນເລີຍທຸກຄົນເນາະ ກຣາຟນີ້ມັນມີພຽງແຕ່ສາມເທຣນເນາະ. ໜຶ່ງເລີຍເນາະ ເທຣນຂາຂຶ້ນ, ສອງມາໄຊເວເນາະ, ສາມແລ້ວກະເທຣນຂາລົງ. ມັນຈະກັບຂຶ້ນກັບລົງເນາະ. ໃຫ້ທຸກຄົນຮູ້ຈັກແນວໂນ້ມເນາະ ຫຼືວ່າເທຣນທຸກຄົນເນາະ. ແນວໂນ້ມມັນເປັນແບບໃດເນາະ ມັນເປັນໄຊເວບໍ່ເນາະ. ຖ້າວ່າມັນເປັນໄຊເວ ເຮົາກະເທຣດສະຫຼັບເນາະ, ຖ້າວ່າມັນເປັນເທຣນຂາລົງ ເຮົາກະຕາມຂາຍເນາະ. ໃຜທີ່ບໍ່ຮູ້ຈັກເທຣນນີ້ອາດຈະເທຣດສວນເທຣນເນາະ. ໂອເຄທຸກຄົນ ອໍເດີນີ້ຂ້ອຍຂາຍອີກໄມ້ໜຶ່ງເດີ ຂາຍອີກໄມ້ໜຶ່ງກ່ອນ. ຖ້າວ່າອໍເດີນີ້ເປັນຂຽວເນາະ ເຫັນບໍ່ ອໍເດີນີ້ເປັນຂຽວເນາະ ຂ້ອຍຕັດສິນໃຈທີ່ຈະຂາຍເນາະ. ຢ້ານມັນເປັນແທ່ງທຽນສະຫຼັບເດ້ທຸກຄົນເນາະ ຢ້ານມັນເປັນແທ່ງທຽນສະຫຼັບເດ້. ແຕ່ວ່າຕອນນີ້ນີ້ຂຶ້ນມາສອງຂຽວແລ້ວເນາະ ມາເບິ່ງນຳກັນເນາະ. ໂອ້ ແຕ່ວ່າແທ່ງທຽນຂຽວໂຕນີ້ນີ້ ແນ່ນອນທຸກຄົນເນາະ ຖ້າວ່າມັນຂຶ້ນມາຕ່ຳແບບນີ້ ກໍມີໂອກາດທີ່ຈະຂຶ້ນໄປສອງຂຽວໄດ້ເນາະ. ໂອ້ ແດງມາໜຶ່ງ ສອງ ສາມ ໂອ້ ລືມນັບເບິ່ງທຸກຄົນເນາະ. ຖ້າວ່າແດງມັນອອກຜົນສາມໄມ້ເດີ ມັນຈະປ່ຽນທຸກຄົນເນາະ ເຫັນບໍ່? ລົງມາໄດ້ບໍ່? ໂອ້ ໂອ້ຍ ລົງມາໃຫ້ດີໃຈເນາະ ສຸດທ້າຍກັບຂຶ້ນໄປຄືເກົ່າ. ໂອ້ໂຫ ໜ້ອຍດຽວທຸກຄົນເນາະ ເກືອບທີ່ວ່າຈະລົງມາແດງໄດ້ແລ້ວນະ ເມື່ອກີ້ນີ້ເນາະ. ໂອ້ໂຫ ໂອເຄ ບໍ່ເປັນຫຍັງເນາະ ກຣາຟຊ່ວງນີ້ກະຄ່ອນຂ້າງທີ່ຈະສະວິງເນາະ ຄ່ອນຂ້າງທີ່ຈະສະວິງແດ່. ໂອເຄ ບໍ່ເປັນຫຍັງເນາະ ປັບເງິນເນາະ ການເດີນເງິນນີ້ກະສຳຄັນເນາະ. ໂອ້ ສະແດງວ່າຍັງລົງມາຕໍ່ໄດ້ເນາະ. ແນວໂນ້ມມີໂອກາດເປັນຂາລົງເນາະ. ໂອເຄທຸກຄົນ ອໍເດີນີ້ເດີ ຕາມຂາຍອີກກ່ອນເນາະ. ຮູ້ສຶກວ່າແຮງຂາຍມາຫຼາຍເນາະ ຮູ້ສຶກວ່າແຮງຂາຍມາຫຼາຍ. ມາເບິ່ງນຳກັນທຸກຄົນເນາະ ອໍເດີນີ້ເດີ ຖ້າວ່າມັນກາຍໂຊນໂຕນີ້ລົງມາເນາະ ເຫັນບໍ່? ເອົາຊູມເບິ່ງຍ້ອນຫຼັງນີ້ ສະແດງວ່າຍັງເປັນແນວໂນ້ມຂາລົງເນາະ ຍັງເປັນແນວໂນ້ມຂາລົງເນາະ. ອໍເດີນີ້ກໍເລີຍຕັດສິນໃຈທີ່ຈະຕາມຂາຍລົງມາທຸກຄົນເນາະ. ຄືຖ້າວ່າມັນເປັນຂາລົງແບບນີ້ເດີທຸກຄົນເດີ ເຮົາຕາມຂາຍນີ້ ໂອເຄ ບໍ່ວິນໄມ້ທີໜຶ່ງ ເຮົາຕາມໄປອີກເນາະ ໄມ້ທີສອງບໍ່ວິນ ເຮົາຕາມຂາຍໄປອີກເດີ. ເປັນຂາລົງນະ ຈັ່ງໃດມັນກໍຕ້ອງມີແດງຈັກໄມ້ທຸກຄົນເນາະ. ແຖມເຮົາເດີນເງິນເປັນລະບຽບແບບນີ້ນີ້ ຈັ່ງໃດກໍມີກຳໄລເນາະ ເຮົາເດີນເງິນເປັນລະບຽບແບບນີ້ເນາະ. ຖ້າວ່າເດີນສະເໝີອາດຈະວິນແດ່ພາດແດ່ເນາະ ແຕ່ວ່າບາງເທື່ອເນາະ ເຮົາເທຣດຕາມເທຣນເດ້ ເປັນແນວໂນ້ມຂາລົງ ເຮົາກົດຂາຍນີ້ ອັດຕາການຊະນະມັນຈະສູງກວ່າເນາະ. ໂອເຄ ໄປຕໍ່ເນາະ ໄປຕໍ່ ກຳໄລມາ 70 ຫຼຽນແລ້ວເນາະ 70 ຫຼຽນ ເພາະວ່າຕົ້ນທຶນຢູ່ທີ່ 2,300 ຫຼຽນເນາະ. ໂອເຄ ໄປອໍເດີລະ 25 ຫຼຽນ. ໂອເຄທຸກຄົນ ຖ້າວ່າອໍເດີນີ້ຂຶ້ນມາຂຽວສູງເດີ ຂ້ອຍມັກຂາຍເດີ. ໂອເຄ ຕັດສິນໃຈທີ່ຈະຂາຍຕໍ່ອີກກ່ອນ. ຖ້າວ່າມັນບໍ່ທະລຸເສັ້ນສີຟ້າຂຶ້ນໄປເດີທຸກຄົນເດີ ມັນຈະກັບລົງມາແດງເນາະ. ໂອ້ ມາເບິ່ງນຳກັນເນາະ ຖ້າວ່າມັນບໍ່ທະລຸຂຶ້ນໄປນີ້ ມັນຈະກັບລົງມາແດງເນາະ. ເພາະວ່າມັນກໍຂຶ້ນໄປສູງຢູ່ໄດ໋ເນາະ ຂຶ້ນໄປສູງຢູ່ໄດ໋. ຖ້າວ່າຊົງໄຊເວເປັນແນວໂນ້ມຂາລົງເນາະ ໂອ້ໂຫ ທະລຸຂຶ້ນໄປເລີຍບາດນີ້ເນາະ. ອໍເດີນີ້ກໍຄືເວົ້າທຸກຄົນເນາະ ຖ້າວ່າມັນທະລຸຂຶ້ນໄປນີ້ ມີໂອກາດທີ່ຈະຂຶ້ນໄປສອງຂຽວໄດ້ເນາະ ເພາະວ່າໂຕນີ້ກໍສອງຂຽວ ໂຕນີ້ລົງມາສອງແດງ ໂຕນີ້ກໍ ໂອ້ ຂຶ້ນໄປສອງຂຽວເນາະ. ໂອເຄ ບໍ່ມີຫຍັງພາດໄປເນາະ ອໍເດີນີ້ ມັນເປັນຈຸດທີ່ກ້ຳກຶ່ງເນາະ ເຮົາບໍ່ຄວນທີ່ຈະອອກອໍເດີໄປເນາະ ສຳລັບຈຸດນີ້ທຸກຄົນເນາະ ມັນບໍ່ຊັດເຈນປານໃດ. ແຕ່ວ່າບໍ່ເປັນຫຍັງເນາະ ຂ້ອຍກົດອອກທຸກໄມ້ນີ້ ກະອາໄສທີ່ການເດີນເງິນໃຫ້ເປັນລະບຽບທຸກຄົນເນາະ ການເດີນເງິນໃຫ້ເປັນລະບຽບເນາະ. ອໍເດີນີ້ 50 ຫຼຽນຄືເກົ່າເນາະ ໄປ 25 ແລ້ວກະ 50 ທຸກຄົນເນາະ. ອໍເດີນີ້ເດີທຸກຄົນເດີ ຖ້າວ່າມັນເປັນສາມຂຽວເນາະ ມັນເປັນສາມຂຽວນີ້ ຂ້ອຍຈະຂາຍບາດໜຶ່ງເດີ. ລອງເບິ່ງເນາະ ສາມຂຽວແດງໜຶ່ງເນາະ ສຳລັບກຣາຟດອດຄອຍນີ້ ມັນຈະໃຊ້ໄດ້ຜົນບໍ່ເນາະ. ສ່ວນຫຼາຍແມ່ນຈະນຳໃຊ້ຢູ່ໃນກຣາຟຂອງບິດຄອຍ ແລ້ວກະອີທີຣຽມເນາະ ສາມແດງຂຽວໜຶ່ງ ສາມແດງຂຽວໜຶ່ງເນາະ ມັນມັກພັກໂຕທຸກຄົນເນາະ ມັນມັກທີ່ຈະພັກໂຕ. ດຽວມາເບິ່ງນຳກັນວ່າດອດຄອຍຂອງເຮົານີ້ ມັນຈະໄດ້ຜົນບໍ່ ເປັນໄປຕາມສູດບໍ່ເນາະ. ໂອ້ ອິນເຕີເນັດຢາກຊ້າເນາະ ໂອ້ ອິນເຕີເນັດຢາກຊ້າໜ້ອຍໜຶ່ງທຸກຄົນ. ອ້າວ ຂຶ້ນໄປສີ່ຂຽວງາມໆເລີຍນີ້ ລົງມາລູກ ອີກໜ້ອຍໜຶ່ງ. ໂອ້ ບໍ່ໄດ້ຊ້ຳທຸກຄົນເນາະ. ໂອ້ຍ ສະແດງວ່າກຣາຟນີ້ ປ້າ ມັນຊິກັບໂຕຂຶ້ນໄປກະແບບງາມໆເລີຍທຸກຄົນເນາະ ມັນກໍ່ໂຕຂຶ້ນໄປເນາະ ແບບງາມໆເລີຍເນາະ. ໂອ້ ຄ່ອນຂ້າງທີ່ຈະນິ່ງເນາະ. ໂອເຄ ມາ ແນ່ນອນທຸກຄົນເນາະ ກຣາຟເດີເນາະ ຫຼັງຈາກທີ່ມັນປ່ຽນໄຊເວມາເປັນເທຣນແບບນີ້ເນາະ ປ່ຽນແບບກະທັນຫັນແບບນີ້ ເຮົາກະຈັບຈຸດບໍ່ທັນເນາະ. ໂອເຄ ບໍ່ເປັນຫຍັງເນາະ. ມາ ອໍເດີນີ້ເດີທຸກຄົນເດີເນາະ ຂາຍອີກໄມ້ໜຶ່ງເດີ ຂາຍອີກໄມ້ໜຶ່ງ ຂາຍອີກກ່ອນ ຂາຍອີກກ່ອນ. ມາລຸ້ນເບິ່ງນຳກັນເນາະທຸກຄົນເນາະ. ຄືແນ່ນອນທຸກຄົນ ມັນຂຶ້ນໄປສູງໄດ໋ເນາະ ຫຼັງຈາກທີ່ມັນລົງມາເນາະ ມັນຂຶ້ນໄປສູງແຮງ ເຫັນບໍ່? ທຸກຄົນສັງເກດເບິ່ງແທ່ງທຽນຂຽວໂຕນີ້ຂຶ້ນມາເນາະ ປຶບ ໂຕນີ້ຂຶ້ນມາຕໍ່ອີກເນາະ ໂຕນີ້ຍັງຂຶ້ນມາຕໍ່ອີກເນາະ. ໂອ້ ສະແດງວ່າແນ່ນອນເນາະ ຂຶ້ນມາສູງແບບນີ້ນີ້ ກຣາຟຍັງເປັນໄຊເວແບບນີ້ນີ້ ຈັ່ງໃດມັນກໍຕ້ອງລົງແດງໄດ້ເນາະ ຈັກໄມ້ເນາະ. ຂ້ອຍກໍເລີຍຕາມຂາຍເນາະທຸກຄົນເນາະ. ໃນເມື່ອໄດ້ຕາມຂາຍເນາະ ຕາມຂາຍໃຫ້ສຸດເນາະ ຢູ່ໃນໂຊນໄຊເວນີ້ ໄດ້ຜົນໃດເນາະ. ໂອ້ໂຫ ປາດໂທ້ ອໍເດີນີ້ ໂອ້ຍ ໄດ້ຜົນ 1 ວິອາຈານ ໄດ້ຜົນ 1 ວິ. ປາດໂທ້ ຍອມຄືກັນເດີແບບນີ້ເດີທຸກຄົນເດີ. ໂອ້ໂຫ ມັນເກີນໄປ ໄດ້ຜົນ 1 ວິ. ປາດໂທ້ ໂອເຄທຸກຄົນເນາະ ໂຫດໂພດເນາະ ອໍເດີນີ້ ມາຕາມໄດ້ສ່ວນໄດ້ເດີທຸກຄົນເດີເນາະ. ອັນຕະລາຍແທ້ວະມື້ນີ້. ໂອເຄທຸກຄົນ ອໍເດີນີ້ຂ້ອຍຂາຍອີກເດີ ຂາຍເດີ ຂາຍ ຂາຍ ຂາຍ. ປາດໂທ້ ອໍເດີນີ້ມັນໂຫດເກີນເນາະ ເມື່ອກີ້ນີ້ເນາະ. ປ້າ ໝັ້ນໃຈວ່າຊິວິນແລ້ວນະທຸກຄົນເນາະ. ໂອ້ໂຫ ເອົາ ຈັບຈຸດເບິ່ງທຸກຄົນເນາະ. ໂອ້ໂຫ ອໍເດີນີ້ກະຖ້າວ່າມັນຈົ່ງໄຊໄວ້ຍາວແບບນີ້ເດີທຸກຄົນເດີເນາະ ມີໂອກາດທີ່ຈະລົງມາເກັບເອົາໄຊມັນໄດ້ເນາະ ອໍເດີນີ້ເດີເນາະ. ຂ້ອຍກໍເລີຍທີ່ຈະຕາມຂາຍລົງມາເນາະ ແຕ່ມາລຸ້ນເບິ່ງນຳກັນເນາະ. ເມື່ອກີ້ນີ້ມັນຍັງຂຶ້ນຂຽວໄດ້ເນາະ. ປ້າ ມັນກະສະວິງແຮງໂພດເນາະ ອໍເດີເມື່ອກີ້ນີ້. ໂອ້ຍ ນິ່ງລະ ອຶບ ໂອ້ ໄຄແນ່ທຸກຄົນເນາະ ໄຄແນ່ ໄຄແນ່. ມັນຍັງລົງມາເປັນແທ່ງທຽນໃນໄຊມັນໄດ້ທຸກຄົນເນາະ. ທຸກຄົນສັງເກດເບິ່ງເລີຍເນາະ ເຫັນບໍ່? ສັງເກດເບິ່ງຈຸດນີ້ເນາະ ຂຶ້ນມາ ດີດເທື່ອດີດອາຈານ. ໂອ້ໂຫ ມາດົນໆ ດົນໆໄດ້ເຈີເນາະ. ໂອເຄ ບໍ່ມີຫຍັງ ມາ ຍັງດີເນາະ ເຮົາກະເດີນເງິນໃຫ້ເປັນລະບຽບເນາະ. ບໍ່ມີຄຳວ່າ 100% ຄືເວົ້າທຸກຄົນເນາະ. ທາມເຟຣມສັ້ນແບບນີ້ເນາະ ອີ່ຫຍັງກໍເກີດຂຶ້ນໄດ້ເນາະ. ທາງງານການເດີນເງິນນີ້ແຫຼະສຳຄັນເນາະ. ໂອ້ ອໍເດີນີ້ລືມປັບເງິນ ທຸກຄົນຜ່ານກ່ອນເດີເນາະ ຜ່ານກ່ອນ ຜ່ານກ່ອນເນາະ. ຕ້ອງໃຈເຢັນໆເນາະ ຕ້ອງໃຈເຢັນໆ. ເຈີຊ່ວງມັນສະວິງ ເຮົາຕ້ອງໃຈເຢັນໆ. ມື້ນີ້ກຳໄລມາ 256 ຫຼຽນເນາະ ອັດຕາການຊະນະຢູ່ທີ່ 75% ເດີທຸກຄົນເດີເນາະ. ສະແດງວ່າສາມາດສ້າງກຳໄລໄດ້ເນາະ ຖ້າວ່າໃຜທີ່ເທຣດແລ້ວມີອັດຕາການຊະນະຮອດ 60-70% ຂຶ້ນໄປເນາະ. ຖ້າວ່າຍັງ 50% ນີ້ ບໍ່ສາມາດທີ່ຈະສ້າງກຳໄລໄດ້ທຸກຄົນເນາະ. ອັນນີ້ກໍຕ້ອງພະຍາຍາມໄປຝຶກເທຣດເນາະ ຝຶກຝົນໃຫ້ມີອັດຕາການຊະນະສູງເນາະທຸກຄົນເນາະ. ໂອເຄ ມາໄປຕໍ່ ໄປຕໍ່. ຄືຕາມທີ່ຂ້ອຍໄດ້ແນະນຳໄປທຸກຄົນເນາະ ຂ້ອຍເອົາຄລິບລົງຕິກຕັອກເນາະ ຝຶກເທຣດເງິນເດໂມ 100 ໄມ້ເນາະ ລອງຈົດເບິ່ງເນາະວ່າວິນຈັກໄມ້ ແລ້ວກໍເສຍຈັກໄມ້ເນາະ. ຖ້າວ່າໃຜທີ່ລອງເຮັດເບິ່ງນີ້ບອກເລີຍທຸກຄົນເນາະ ເກັ່ງແນ່ນອນເນາະ. ໂອເຄ ມາ ອໍເດີນີ້ທຸກຄົນເດີ ຖ້າວ່າມັນລົງມາແດງຫຼາຍໄມ້ແບບນີ້ທຸກຄົນເນາະ ລົງມາໃກ້ໄສ້ທຽນໂຕນີ້ເດີເນາະ ຂ້ອຍຈະຊື້ເລີຍເນາະ ຊື້ເລີຍ ອໍເດີນີ້ຊື້ເດີ ຕາມຊື້ຂຶ້ນໄປເນາະ. ມັນລົງມາແດງຫຼາຍໄມ້ໂພດທຸກຄົນເນາະ ຢ້ານມັນພັກໂຕເດີເນາະ. ເຮົານັບເບິ່ງນີ້ ແດງມາໜຶ່ງ ສອງ ສາມ ສີ່ ຫ້າໄມ້ເນາະ ແດງຫ້າອໍເດີຕິດຕໍ່ກັນເນາະ. ໂອ້ ມັນຈົງໃສ່ໜ້ອຍໆ ອາຈານ ນ້ອງວ່າມັນດີດ 1 ວິ. ນີ້ໆໆ ຄື ແດງໜ້ອຍໆ. ກໍມາລຸ້ນມານຳກັນເນາະ ຢ່າຟ້າວເວົ້າ ດີດ 1 ວິເນາະ. ເຫັນບໍ່ ທີ່ຜ່ານມາມັນກະຈົງໃສ່ໜ້ອຍໆເນາະ ແຕ່ວ່າມັນກະຂຶ້ນຂຽວໄດ້ ເຫັນບໍ່ ຈຸດນີ້ເນາະ. ຄ່ອຍສັງເກດເບິ່ງຈຸດນີ້ເນາະ. ເອົາ ຂຽວລູກ ຂຽວ ຂຽວ ງາມໆ ອຶບ ອຶບ ໂອເຄ. ໄປຕໍ່ທຸກຄົນເນາະ ໄປຕໍ່ ເດີນເງິນໃຫ້ເປັນລະບຽບຫັ້ນແຫຼະເນາະ. ເຮົາໝັ້ນໃຈລະໄປໄມ້ໃຫຍ່ເລີຍ ມັນດີດ 1 ວິເສຍໄປເຮັດຈັ່ງໃດເນາະ. ໂອເຄ ມາ ເຮົາຕ້ອງບໍລິຫານເງິນໃຫ້ດີເນາະ. ການເທຣດຢູ່ໃນ binary option ທຸກຄົນເນາະ ມັນຕາມເຟຣມສັ້ນແດ່ເນາະ ອີ່ຫຍັງກໍເກີດຂຶ້ນໄດ້ເນາະ. ຫຼັກໆແລ້ວຢູ່ທີ່ເຮົາເນາະ ວ່າພະຍາຍາມເດີນເງິນໃຫ້ເປັນບໍ່ເນາະ. ໂອເຄ ອໍເດີນີ້ຂາຍເດີ ຂາຍ ຂາຍເລີຍ ອໍເດີນີ້. ໂອ້ໂຫ ຂຶ້ນສູງແທ້. ມາລຸ້ນມານຳກັນທຸກຄົນເນາະ ຖ້າວ່າອໍເດີນີ້ເນາະ ອໍເດີນີ້ ສາເຫດທີ່ວ່າກົດຂາຍມື້ກີ້ນີ້ເດີເນາະ ສາເຫດທີ່ວ່າກົດຂາຍມື້ກີ້ນີ້ນີ້ ຖ້າວ່າແທ່ງທຽນຂຽວເນາະ ມັນຂຶ້ນມາເພງກັບເສັ້ນໂຕນີ້ນີ້ ມີໂອກາດທີ່ຈະສະຫຼັບລົງມາໄດ້ເນາະ ແຕ່ວ່າຕອນທ້າຍມັນກະພະຍາຍາມທີ່ຈະຜັກດັນຂຶ້ນໄປເນາະ ຜັກດັນລາຄາຂຶ້ນໄປເນາະ. ໂອ້ໂຫ ເອົາ ຈັ່ງໃດ ມາລຸ້ນເບິ່ງນຳກັນທຸກຄົນເນາະ. ໂອ້ ເສຍດາຍເນາະ ຕາມຂາຍໄວໂພດເນາະ. ໂອເຄ ທຸກຄົນເນາະ ຂຶ້ນມາເຫັນບໍ່ ມັນຍັງບໍ່ຈຳຈຸດນີ້ຊ້ຳເນາະ ຂ້ອຍຕາມຂາຍໄວໂພດເນາະ ມື້ກີ້ນີ້ເນາະ. ໂອເຄ ມາ ຕີກົມໆປະມານນີ້ທຸກຄົນເນາະ ປະມານນີ້ ປະມານນີ້ແຫຼະ ປະມານໄສ້ທຽນມັນນີ້ແຫຼະ. ຂຶ້ນມາຕີກອບປະມານນີ້ເນາະ. ໂອເຄ ແລ້ວກໍລົງມາກໍປະມານໄສ້ທຽນໂຕນີ້ເນາະ ລົງມາ. ໂອເຄ ມາ ປັບເງິນເນາະ ປັບເງິນ ອໍເດີນີ້ເດີທຸກຄົນເດີ. ຖ້າວ່າມັນບໍ່ກາຍເສັ້ນໂຕນີ້ເນາະ ຄ່ອຍຂາຍ. ອ້າວ ລົງມາແດງແລ້ວທຸກຄົນເນາະ. ໂອ້ ຄືມື້ກີ້ນີ້ເປະເລີຍທຸກຄົນເນາະ ເຫັນບໍ່? ໂອ້ໂຫ ຖ້າວ່າມັນເປັນແດງນີ້ ຂ້ອຍຈະຊື້ເດີທຸກຄົນເດີ. ມື້ກີ້ນີ້ກົດອອກອໍເດີໄປແລ້ວເນາະ. ຖ້າວ່າມັນຂຽວມາຮອດສາມໄມ້ ສີ່ໄມ້ ທຸກຄົນ ແດງມາໜຶ່ງນີ້ ມັນຈະຂຶ້ນຂຽວຕໍ່ເນາະ. ເຫັນບໍ່? ຄືໂຕນີ້ເລີຍເນາະ ເຫັນບໍ່? ພັກໂຕປຶບເນາະ ມັນຂຶ້ນໄປໄດ້ເສີຍເນາະ. ໂຕນີ້ຄືກັນເປະເລີຍເນາະ. ມື້ກີ້ນີ້ຄິດວ່າມັນຈະເປັນສີຂຽວ ເຫັນບໍ່? ມັນຈະລົງມາພັກໂຕແດງຄືໂຕນີ້ເນາະ. ແຕ່ວ່າຕອນທ້າຍມັນລົງມາທຸກຄົນ ມັນດີດລົງມາເນາະ. ໂອ້ ທະລຸຂຶ້ນໄປເສຍເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ສະແດງວ່າກາຟນີ້ພະຍາຍາມທີ່ຈະກັບໂຕເປັນເທຣນຂາຂຶ້ນທຸກຄົນເນາະ. ກັບໂຕເປັນເທຣນຂາຂຶ້ນແລ້ວເນາະ. ອາດຈະຂຶ້ນມາຫາຈຸດເກົ່າຂອງມັນເນາະ. ໂອເຄ ມາ ປັບເງິນເນາະ. ໂອເຄ ມັນປ່ຽນໄວໂພດທຸກຄົນ. ຫຼັງຈາກມັນໄຊເວປຶບ ມັນກັບມາເປັນເທຣນເນາະ ເຮັດໃຫ້ຈັບຈຸດຍາກເນາະ ກັບດອດຄອຍມື້ນີ້ເນາະ. ຖ້າງານທຸກຄົນເນາະ ອໍເດີນີ້ຂ້ອຍຕາມຊື້ເດີ ອໍເດີນີ້ຕາມຊື້ເດີ. ລອງເບິ່ງນຳກັນວ່າມັນຈະຂຶ້ນໄປໄດ້ບໍ່ເນາະ ວ່າມັນຈະຂຶ້ນມາຮອດພີ້ບໍ່ເນາະ. ຕີປະມານນີ້ເດີທຸກຄົນເດີເນາະ ປະມານນີ້ເລີຍເນາະ. ເພາະວ່າມັນ ຕອນນີ້ມັນກໍຍັງບໍ່ຂຶ້ນມາ ຍັງບໍ່ຮອດເນາະ ຂຶ້ນມາບໍ່ຮອດເທື່ອ. ມາລຸ້ນເບິ່ງນຳກັນເນາະ ແຮງຊື້ກໍຍັງຫຼາຍຢູ່ເນາະ. ຕາມທີ່ສັງເກດເບິ່ງແທ່ງທຽນນະ ແຮງຊື້ຍັງຫຼາຍເນາະ. ເອົາ ກໍຕາມເທຣນໄປກ່ອນເນາະ ຕາມເທຣນໄປກ່ອນ. ຖ້າວ່າເຮົາໃຈຮ້ອນເນາະ ຕາມຂາຍລົງມາໄວໂພດນີ້ກະອັນຕະລາຍທຸກຄົນເນາະ ໂຊນນີ້ເດີ ອັນຕະລາຍ. ເອົາ ຂຶ້ນໄປຍາວໆລູກ ຍາວໆ ສາມ ສອງ ໜຶ່ງ ອຶບ ໂອ້ໂຫ ລົງມາພັກໂຕ. ໂອ້ຍ ເສຍດາຍທຸກຄົນເນາະ ແມ່ນຕາມຂາຍໃຫ້ສຸດກໍດີເນາະ. ໂອ້ ອໍເດີນີ້ ໂອ້ຍ ລົງມາໄດ້ເສີຍທຸກຄົນເນາະ. ພາດໄປສາມໄມ້ແລ້ວເດີທຸກຄົນເດີເນາະ ພາດໄປສາມໄມ້ລະ ຕ້ອງຄູນເງິນໄປເນາະ. ໂອ້ ຊົງນີ້ ໂອເຄ ສະແດງວ່າກາຟມັນຂຶ້ນບໍ່ແຮງເນາະ. ໂອເຄ ຂາຍເດີ ອໍເດີນີ້ທຸກຄົນ ຂາຍ. ຈັ່ງໃດມັນກໍຕ້ອງສະຫຼັບໄດ້ ອໍເດີນີ້ເນາະ ມັນຕ້ອງສະຫຼັບໄດ້ລະ ມັນຂຶ້ນບໍ່ໄດ້ແບບນີ້ເນາະ. ມາລຸ້ນໄປນຳກັນເນາະ ເພາະວ່າຫຍັງເນາະ ມັນສະຫຼັບມາ ເຫັນບໍ່ ມັນຂຶ້ນໄປໜ້ອຍດຽວເນາະ ແລະ ອໍເດີນີ້ເປັນຂຽວເນາະ. ຂ້ອຍຄິດວ່າມີໂອກາດທີ່ຈະສະຫຼັບລົງມາໄດ້ເນາະ ມີໂອກາດທີ່ຈະສະຫຼັບລົງມາໄດ້ ໃຊ້ຄຳວ່າມີໂອກາດທຸກຄົນເນາະ. ໂອ້ ເຮົາຕາມຊື້ຕາມຂາຍແບບນີ້ກໍອັນຕະລາຍເດ້ເນາະ ຖ້າວ່າຊື້ກໍຕ້ອງຊື້ໃຫ້ສຸດເນາະ. ໂອ້ຍ ພັກໂຕ ທຸກຄົນເນາະ ບໍ່ສະຫຼັບອີກເນາະ. ຍິງໄວ້ ນີ້ ຢ່າເດີ້ ຈະປ້າ ທຸກຄົນເນາະ. ໂອ້ໂຫ ທຳແມ່ງ ທຳແມ່ງ ຄືວ່າແທ້ເນາະ ມື້ນີ້ເນາະ. ຄືວ່າຕອນທຳອິດເລີຍທຸກຄົນເນາະ ທຳແມ່ງ ທຳແມ່ງຢູ່ເນາະ. ປ້າ ຄິດວ່າຊິລົງມາບໍ່ໄດ້ເນາະ ແຕ່ວ່າລົງມາໄດ້ເສີຍເນາະ. ໂອ້ໂຫ ທຸກຄົນເນາະ ມັນດີດໜຶ່ງວິເຮົາເສຍບໍ່ໄດ້ເດ້ ຕ້ອງດີດໜຶ່ງວິເຮົາວິນແນ່ເນາະ. ຕອນແລກມັນຢອກອາຈານ ຕອນແລກ ຕອນແລກມັນຢອກເນາະ. ຢອກ ໂອເຄ ຢອກ. ເອົາ ດຽວນີ້ຜ່ານກ່ອນທຸກຄົນເນາະ ຜ່ານກ່ອນ ເວລາເບິດແລ້ວເນາະ. ໂອເຄ ຕອນນີ້ກະຍັງບໍ່ທັນໄດ້ຕາມເປົ້າເທື່ອເນາະ ເຮົາວາງເປົ້າ 200 ຫຼຽນເນາະ. ຕອນນີ້ໄດ້ມາ 124 ຫຼຽນເນາະ 124 ຫຼຽນ. ໂອເຄ ເວລາກໍຍັງຢູ່ເນາະ. ໂອ້ ມື້ນີ້ນີ້ໜ້າຈະບໍ່ໄດ້ເປີດກ່ອງຂອງຂວັນແລ້ວທຸກຄົນເນາະ ບໍ່ໄດ້ຫ້າຫົກໄມ້ຕິດແລ້ວມື້ນີ້ເນາະ. ວານນີ້ກໍ ໂອ້ ໄດ້ປະມານແປດໄມ້ຕິດເນາະ ມື້ກ່ອນນັ້ນໄດ້ຫົກໄມ້ຕິດເນາະ. ມື້ນີ້ນີ້ ໂອ້ໂຫ ພາດໄປສາມໄມ້ຕິດເນາະ. ໂອເຄ ບໍ່ເປັນຫຍັງ ແຕ່ລະມື້ທຸກຄົນເນາະ ກັບມື້ວັນເສົາ ມື້ວັນອາທິດເນາະ ກັບມື້ວັນຈັນ ມັນກໍແຕກຕ່າງກັນໄປເນາະ. ເຫັນບໍ່ທຸກຄົນເນາະ ຕາມທີ່ຂ້ອຍໄດ້ຂີດເສັ້ນຖານທີ່ວ່າເປັນແນວຕ້ານ ແຕ່ວ່າມັນເປັນຂາຂຶ້ນແບບງາມໆເລີຍເນາະ ຕອນນີ້ເນາະ ຂຶ້ນແບບແຮງຂະໜາດເນາະ ຂຶ້ນແບບແຮງຂະໜາດ ສະແດງວ່າບິດຄອຍຂຶ້ນທຸກຄົນເນາະ ບິດຄອຍຂຶ້ນເນາະ ກໍເລີຍຂຶ້ນຕາມເນາະ. ໂອ້ໂຫ ຂຶ້ນໄປສູງແທ້. ໂອ້ ທຸກຄົນເນາະ ສວນເທຣດຈັກບາດບໍ່ເນາະ. ມາທຸກຄົນ ອອເດີນີ້ຂ້ອຍຂາຍບາດໜຶ່ງເດີ ຊິລອງສວນເບິ່ງ ບາງທີອອເດີພັກໂຕເນາະ ບາງທີອອເດີພັກໂຕ ແຕ່ວ່າຍັງຈົ່ງໃຊ້ໄວ້ຍາວຢູ່ເນາະ ມື້ກີ້ນີ້ເນາະ. ຖ້າວ່າມັນປິດເຕັມນີ້ມີໂອກາດພັກໂຕເນາະ. ມາລຸ້ນເບິ່ງນຳກັນເດີວ່າມັນຈະພັກໂຕບໍ່ ສຳລັບອອເດີນີ້ເນາະ. ເພາະວ່າຫຍັງເນາະ ມັນເປັນແນວໂນ້ມຂາຂຶ້ນເນາະ ຮອດສາມຂຽວແລ້ວທຸກຄົນເນາະ. ຖ້າວ່າແຮງຂາຍມີຢູ່ໃນຈຸດນີ້ກະມີໂອກາດພັກໂຕໄດ້ເນາະ ມີໂອກາດພັກໂຕໄດ້. ມັນຂຶ້ນໄປສູງບໍ່ເດ້ ດຽວເຮົາມາເບິ່ງເລີຍເນາະ ເບິ່ງບິດຄອຍເນາະ ບິດຄອຍກໍຂຶ້ນຄືກັນ ເຫັນບໍ່? ນະ ຖ້າວ່າບິດຄອຍຂຶ້ນເນາະ ດອດຄອຍມັນກໍຈະຂຶ້ນ. ໂອ້ຍ ເຫັນບໍ່ທຸກຄົນ ບິດຄອຍຂຶ້ນລະ ດອດຄອຍນີ້ຕ້ອງຂຶ້ນຕາມເນາະ. ໂອເຄ ສະແດງວ່າເຮົາວິນເນາະ ມື້ກີ້ນີ້ເນາະ ເຮົາວິນເນາະ. ມັນເປັນອອເດີພັກໂຕ ໂອ້ເນາະ ພັກໂຕໄດ້. ໂອເຄ ປັບເງິນໄປຕໍ່ ປັບເງິນໄປຕໍ່ 25 ຫຼຽນ. ໂອເຄ ຖ້າອີກ ວິນອີກປະມານໄມ້ໜຶ່ງນີ້ໄດ້ຕາມເປົ້າເລີຍທຸກຄົນ ຕາມເປົ້າເລີຍເນາະ. ໂອເຄ ອອເດີນີ້ເດີທຸກຄົນເດີ ຂ້ອຍຈະຕາມຊື້ເດີ ຂ້ອຍຈະຕາມຊື້ເນາະ. ຖ້າວ່າມັນຍັງເປັນຂາຂຶ້ນເດີທຸກຄົນເດີ ຖ້າວ່າມັນຍັງເປັນຂາຂຶ້ນເນາະ ມັນລົງມາສອງແທ່ງທຽນແດງນີ້ນີ້ ມັນຕ້ອງຂຶ້ນໄປຕໍ່ໄດ້ເນາະ ມັນຕ້ອງຂຶ້ນໄປຕໍ່ໄດ້ເນາະ. ມັນລົງມາສອງແດງແບບນີ້ໄດ້ເນາະ ມາລຸ້ນໄປນຳກັນເນາະ ວ່າມັນຈະເປັນຄືທີ່ຜ່ານມາໄດ້ບໍ່ເນາະ ຫຼືວ່າຈະລົງມາສາມແດງ ສີ່ແດງ ຫ້າແດງ ຄືໂຕນີ້ເນາະ. ບໍ່ໄດ້ເດ້ເນາະ ເຫັນບໍ່ ມັນລົງມາແລ້ວ ລົງມາບາດດຽວເລີຍເນາະ. ເອົາຈັ່ງໃດລູກ ກັບຂຶ້ນໄປໄດ້ບໍ່? ກັບຂຶ້ນໄປໄດ້ບໍ່? ໂອເຄ ຂຶ້ນໄດ້ອາຈານ ຂຶ້ນໄດ້ ຂຶ້ນໄດ້ ເຊື່ອໝັ້ນ. ອ້າວ ລົງມາອີກແລ້ວ ໂອ້ ບໍ່ໄດ້ຕິຈັ່ງຊີ້ເນາະ ລົງມາສາມແດງໄດ້ເສີຍເນາະ. ປົກກະຕິບໍ່ເຄີຍມີນະເນາະ ສາມແດງ ແຕ່ມັນຍັງຫ່າງອອກຈາກເສັ້ນໂຕນີ້ທຸກຄົນເນາະ ມື້ກີ້ນີ້ເດີ. ຖ້າວ່າແທ່ງທຽນແດງໂຕນີ້ມັນລົງມາຍາວ ມັນໃກ້ເສັ້ນໂຕນີ້ນີ້ ຈັ່ງໃດມັນກໍຕ້ອງຂຶ້ນຂຽວໄດ້ເນາະ ອອເດີນີ້ນະ. ແຕ່ວ່າລົງມາແດງໜ້ອຍເນາະ ມາແດງໜ້ອຍເນາະ. ໂອເຄ ປັບເງິນ ອອເດີນີ້ທຸກຄົນ ຂາຍເດີ ຂາຍເລີຍ ອອເດີນີ້ຂາຍ ຂາຍ ຂາຍ. ຂຶ້ນມາສູງລະ ເຫັນບໍ່ເນາະ ຂຶ້ນມາຈຳຈຸດລາຄາມື້ກີ້ນີ້ທຸກຄົນເນາະ ມັນຍັງກັບລົງມາໄດ້ເນາະ. ອອເດີນີ້ນີ້ ມັນຕ້ອງລົງມາລະເນາະ ມັນຂຶ້ນໄປສູງໂພດລະ ເປັນແທ່ງທຽນຂຽວທີ່ຂຶ້ນໄປສູງເນາະ. ຈຳເສັ້ນລາຄາເກົ່າທຸກຄົນເນາະ ເຮົາສັງເກດເບິ່ງເລີຍເນາະ. ຖ້າວ່າແຮງຊື້ບໍ່ມາຫຼາຍອີ່ຫຼີເນາະ ບໍ່ສາມາດທະລຸໄດ້ເນາະ ຖານແນວຕ້ານໂຕນີ້ທຸກຄົນເນາະ. ຈຸດລາຄາມັນສູງສຸດເນາະ ເຂົາເອີ້ນວ່າແນວຕ້ານທຸກຄົນເນາະ. ສຳລັບມືໃໝ່ນີ້ກໍຍັງບໍ່ຮູ້ເລີຍເນາະ ແລະ ຈຸດລາຄາທີ່ມັນລົງມາຕ່ຳສຸດເນາະ. ໂອ້ຍ ໂອ້ ໂອ້ ທຸກຄົນເນາະ ຂຶ້ນໄປເຮັດຫຍັງວະຕອນທ້າຍນີ້ເນາະ ມັນລົງມາໃຫ້ເຮົາດີໃຈຊື່ໆນະ. ຕອນ 10 ວິ 20 ວິ ມັນເນັ່ງແດງໃຫ້ເຮົາດີໃຈ ບັດສຸດທ້າຍມັນຂຶ້ນໄປເນາະ. ແມ່ນຕາມຊື້ກໍຊື້ໃຫ້ສຸດ ຂາຍກໍຂາຍໃຫ້ສຸດ ລອງເບິ່ງດູທຸກຄົນເນາະ. ມາ ຈັດໄປເນາະ ອອເດີນີ້ທຸກຄົນເນາະ ຈັດໄປເບິ່ງ. ໂອເຄ ຂາຍເລີຍ ຂາຍເລີຍ ຂາຂຶ້ນກໍຢ່າມັນ ຂາຍ ຂາຍ ຂາຍ. ມື້ກີ້ນີ້ ອອເດີນີ້ຊື້ ມັນລົງມາແດງ ອອເດີນີ້ຂາຍ ມັນຂຶ້ນຂຽວ. ມາ ອອເດີນີ້ຂາຍເລີຍ. ໂອ້ ເຈັບໃຈ ທຸກຄົນ ຕອນທ້າຍມັນຕ້ອງລົງມາໃຫ້ເຮົາໄດ້ລະ ເພາະວ່າຫຍັງເນາະ ມື້ກີ້ນີ້ມັນເປັນແດງເນາະ ແດງ ແດງ ຕອນທ້າຍມັນຂຶ້ນຂຽວເນາະ. ໂຕນີ້ຂຽວ ຂຽວ ຕອນທ້າຍມັນລົງແດງ ອອເດີນີ້ຂຽວ ຕອນທ້າຍມັນຕ້ອງລົງແດງ. ວ້າ ໂຕ ທຸກຄົນເນາະ ແລ້ວແຫຼະຈັ່ງຊີ້ເນາະ ໂອ້ຍ. ປິດໄດ້ອາຈານ. ອ້າວ ໂອ້ ຕັດໃຈແລ້ວມື້ກີ້ນີ້ ໂອ້ ຄືລົງມາໄດ້ເສີຍ ປ້າ. ປິດທັນ ປິດເລີຍ. ໂອ້ໂຫ ໄດ້ເສີຍເນາະ ໄດ້ເສີຍ. ດຽວຣີເຟຣຊໜ້າຈໍກ່ອນ ສົງໄສມັນຄ້າງ. ໂອເຄ ມາ ກັບມາເປັນປົກກະຕິແລ້ວເນາະ. ໄປຕໍ່ ໄປຕໍ່ ໄປຕໍ່. ໂອເຄ ໂອເຄເນາະ ອໍເດີນີ້ ເອົາຜ່ານກ່ອນທຸກຄົນເນາະ ບໍ່ທັນລະ ເວລາເບິດເນາະ. ດຽວສັງເກດເບິ່ງກ່ອນແປັບໜຶ່ງ. ໂອເຄ ສະແດງວ່າລັກສະນະແບບນີ້ທຸກຄົນເນາະ ມັນຈະອອກຕາມສີຫຼາຍກວ່າເນາະ ມັນຈະເປັນຄູ່ເນາະ ຄືອາດຈະເກີດມາເປັນແດງເນາະ ໂຕນີ້ ບັດສຸດທ້າຍກໍຂຶ້ນຂຽວ ມັນຈະອອກຕາມສີເນາະ ຕາມສີແທ່ງທຽນລໍຖ້າເນາະ. ແຕ່ວ່າຄືວ່າທຸກຄົນເນາະ ຄືໄປສູງແລ້ວກໍກັບລົງເນາະ ກັບລົງ ສະຫຼັບເນາະທຸກຄົນເນາະ ຕົງນີ້ອາດຈະເປັນສະຫຼັບໄດ້ເນາະ. ໂອເຄ ມາ ເວລາກໍຍັງຢູ່ທຸກຄົນເນາະ ຍັງເຫຼືອອີກ 2 ນາທີເນາະ ພໍດີເລີຍ ປະມານສອງອໍເດີເນາະ ສອງອໍເດີເຮົາຈະໄດ້ຕາມເປົ້າເນາະ. ສຳລັບຮອບນີ້ ຕະຫຼາດກະຄ່ອນຂ້າງທີ່ຈະປ່ຽນແປງຕອນທ້າຍແດ່ເນາະ ບໍ່ຄືມື້ວານນີ້ເນາະ. ມື້ວານນີ້ມັນຂຶ້ນມັນກໍຂຶ້ນເລີຍເດ້ ລົງກໍລົງເລີຍເນາະ. ຖ້າມື້ໃດມັນບໍ່ງາມທຸກຄົນເນາະ ເຮົາກໍບໍ່ຈຳເປັນຕ້ອງເອົາກຳໄລຫຼາຍເນາະ. ມື້ໃດທີ່ມັນງາມກໍຂ້ອຍກໍເອົາຫຼາຍແດ່ເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ຕາມຊື້ຂຶ້ນໄປເນາະ ຕາມໄດ້ສ່ວນໄດ້. ມາລຸ້ນໄປນຳກັນເນາະ ເພາະວ່າສອງເສັ້ນໂຕນີ້ຍັງຊີ້ແລ້ວກໍຍັງຂະໜານກັນຂຶ້ນໄປເນາະ. ເບິ່ງວ່າມັນຈະ ໂອ້ໂຫ ລົງມາແດງຍາວແທ້ ບໍ່ວ່າຕິ. ທຸກຄົນເນາະ ຄືມື້ກີ້ນີ້ຄິດວ່າມັນຈະລົງມາສອງແດງຄືໂຕນີ້ເນາະ ແລ້ວກັບຂຶ້ນໄປຂຽວອີກເນາະ ມັນລົງມາໃກ້ເສັ້ນໂຕນີ້ເດ້ເນາະ ແຕ່ວ່າຍັງບໍ່ໃກ້ປານໃດເນາະ. ໂອ້ຍ ກັບໂຕແລ້ວວະ ວ່າຊິກັບໂຕໄວປານນັ້ນເນາະ. ນິ່ງກິບເລີຍທຸກຄົນເນາະ ອໍເດີນີ້ໜ້າຈະຂຶ້ນບໍ່ໄດ້ລະ. ອ້າວ ໂອ້ໂຫ ຂຶ້ນໄປກໍຂຶ້ນໄປໃຫ້ມັນຮອດຂຽວແມ້ທຸກຄົນເນາະ ຂຶ້ນໄປລະອີກໜ້ອຍດຽວໜຶ່ງ. ໂອ້ຍ ໂອເຄ ບໍ່ເປັນຫຍັງ ມາ ຄູນເງິນໄປຕໍ່ເນາະ ອາດຈະມີວິນແດ່ພາດແດ່ເນາະ ແຕ່ວ່າຫຼັກໆແລ້ວຂ້ອຍກໍໃສ່ໃຈເລື່ອງການເດີນເງິນໃຫ້ເປັນລະບຽບທຸກຄົນເນາະ. ໂອເຄ ໂອ້ໂຫ ຂຶ້ນສູງແທ້ ທະລຸເລີຍເນາະ ຂຶ້ນໄປແຮງແທ້ວະ. ກາຍເລີຍທຸກຄົນເນາະ ກາຍຖານໂຕນີ້ຊື້ອີກນະ ຕາມຊື້ເລີຍ ຕາມຊື້ເລີຍເນາະ ຕາມຊື້ເລີຍ. ມັນຈົ່ງໃຊ້ໄວ້ແບບນີ້ເນາະ ແທ່ງທຽນຂຽວມັນຍັງຕິດເສັ້ນໂຕນີ້ເດີທຸກຄົນເດີເນາະ ແທ່ງທຽນຂຽວມັນຍັງຕິດເສັ້ນໂຕນີ້ນີ້ ມີໂອກາດຂຶ້ນສອງໄມ້ໄດ້ເນາະ ໃຊ້ຄຳວ່າມີໂອກາດເນາະ. ຕອນນີ້ກໍລົງມາແດງຢູ່ເນາະ ຕອນນີ້ກໍລົງມາແດງຢູ່. ຖ້າວ່າແທ່ງທຽນຂຽວທີ່ມັນຫຍອງເນາະ ມັນຫຍອງແບບນີ້ນີ້ ໂອເຄ ມັນຈະລົງມາເນາະ ໂຕນີ້ກະຍັງເປັນສອງຂຽວໄດ້ເນາະ. ເອົາລຸກຂຶ້ນໄປຂຽວກ່ອນ ເກັບເອົາໄສ້ມັນ ໄສ້ຂຽວໆຫັ້ນນະ. ສາມ ສອງ ໜຶ່ງ ໂອ້ ເອີຍ ບອກແລ້ວທຸກຄົນເນາະ ຕອນທ້າຍມັນ ນີ້ ຕອນທ້າຍມັນຈະປ່ຽນເນາະ ມັນເຮັດໃຫ້ເຮົາດີໃຈປະມານຈັກ 10 ວິກ່ອນເນາະ. ມາທຸກຄົນເນາະ ອີກໄມ້ໜຶ່ງ ອີກໄມ້ໜຶ່ງ ເຮົາວິນໄມ້ໜຶ່ງ ເຮົາຈະພັກເນາະມື້ນີ້. ໂອ້ຍ ເອົາໄປເອົາມານີ້ຊິບໍ່ມີກຳໄລເດ້ເນາະ. ເອີຍ ມີຢູ່ທຸກຄົນເນາະ. ເປົ້າອາຈານເທົ່າໃດອາຈານ? ເປົ້າອາຈານ ເປົ້າຮອບນີ້ 200 ເນາະ ໄດ້ມາ 160 170 ແລ້ວເນາະ. ໂອເຄທຸກຄົນເນາະ ອໍເດີນີ້ຊື້ເດີເນາະ ຂ້ອຍຈະຕາມຊື້ກ່ອນເນາະ ຕາມຊື້ ຊື້ ຊື້. ອ້າວ ກົດໄປສອງໄມ້ແລ້ວບັດ ຄິດວ່າມັນບໍ່ອອກເນາະ ເນັດຊ້າເນາະ. ໂອ້ ທຸກຄົນເນາະ ຢ້ານມັນເປັນແທ່ງທຽນສະຫຼັບກໍພໍປານນັ້ນເນາະ. ໂອ້ ເນາະ ເຫັນບໍ່ ມັນສະຫຼັບຂຽວແລ້ວກະແດງ ລົງມາຂຽວແດງ. ບະ ອໍເດີນີ້ລົງມານີ້ກໍປິດມີດຕິ້ງເທົ່ານັ້ນແຫຼະ. ວ່າຢອກຊື່ໆໄດ໋ ນິ່ງຂຽວໄວ້ກ່ອນ. ລົງນີ້ກໍເຊົາເທຣດເລີຍ. ນິ່ງໄວ້ ນິ່ງໄວ້. ເຮີ້ຍ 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 ໂອ້ຍ 1 ວິ. ປ້າ ໂອ້ໂຫ ໄປທຸກຄົນເນາະ ຍອມແຫຼະແບບນີ້ເນາະ. ໂອ້ຍ ກຳໄລຢູ່ທຸກຄົນເນາະ. ໂອ້ໂຫ ບໍ່ໜ້າເວົ້າເລີຍເນາະ ລົງມາປິດມີດຕິ້ງເນາະ. ບໍ່ຍອມ ເອົ້າ ອີກໄມ້ໜຶ່ງ ອີກໄມ້ໜຶ່ງ. ໂອ້ໂຫ ເຮັດກັນແຮງໂພດເວີຍ ອໍເດີນີ້ທຸກຄົນເນາະ. ໂອເຄ ຂາຍເລີຍ ຂາຍ ຂາຍເລີຍ ບໍ່ຊື້ມັນລະ. ໂອ້ ໄປ ຈັດໄປ ຈັດໄປ. ໂອ້ໂຫ ມັນກະແຮງໂພດເນາະ. ບໍ່ວ່າຕິ ອໍເດີນີ້ມັນຊິເກັບຂຶ້ນ ມັນບໍ່ລົງ. ບໍ່ວ່າຕິ ຊື້ໄປໜຶ່ງ ສອງ ສາມໄມ້ເນາະ ຊື້ໄປສາມໄມ້ລະ ໄມ້ທີສີ່ມັນຂຶ້ນຂຽວ. ເອົ້າ ລົງມາດູບາດນີ້ເນາະ. ປິດໄມໃຫ້ແດ່ເນາະ ມີສຽງລົບກວນແດ່ເດີ. ໂອ້ໂຫ ບາດນີ້ເນາະ. ໂອ້ໂຫ ບໍ່ມີປາຕິຫານລະຕິ ບໍ່ລົງມາແລ້ວບາດນີ້ ທຸກຄົນເນາະ. ບັດເຮົາຊື້ຂຶ້ນໄປແລ້ວບໍ່ລົງມາ ໂອ້ ເຫັນບໍ່ທຸກຄົນເນາະ ບໍ່ວິນຊ້ຳເນາະ ໂອ້ຍ ຄິດຍາກເລີຍເນາະ. ດຽວເບິ່ງກ່ອນ ເບິ່ງກ່ອນ ໂອ້ ວ່າອີກ ວິນອີກໄມ້ໜຶ່ງທຸກຄົນເນາະ ວິນອີກໄມ້ໜຶ່ງເນາະ ຍອມເລີຍ ເຈັບໃຈຂະໜາດເນາະ ເຈັບໃຈຂະໜາດ. ມາ ໄມ້ນີ້ ໂອ້ ເກີນເປົ້າທຸກຄົນ ໄປຂາຍ. ອໍເດີນີ້ຂ້ອຍຂໍໄປມາຄົນດຽວກ່ອນເດີທຸກຄົນເດີ ຂໍໄປຄົນດຽວລອງເບິ່ງກ່ອນເນາະ. ອໍເດີນີ້ນີ້ຍັງບໍ່ໝັ້ນໃຈເນາະ ຍັງບໍ່ໝັ້ນໃຈປານ ເພາະມັນຂຶ້ນໄປສູງເນາະ ມັນຂຶ້ນໄປສູງ ຄູນເງິນຂຶ້ນໄປເນາະ ເບິ່ງກຳໄລກ່ອນ. ໂອ້ໂຫ ຕິດລົບໄປ ໂອ້ຍ ທຸກຄົນເນາະ ເສຍດາຍ 1 ວິສຸດທ້າຍເນາະ ມັນກະສະວິງແຮງໂພດເນາະ. ໂອ້ໂຫ ສາມີກຳໄລມາລະ ສາມີກຳໄລມາເນາະ. ບິດຄອຍຂຶ້ນແຮງວ່າ. ໂອ້ໂຫ ບິດຄອຍລົງມາເນາະ ບິດຄອຍເນາະ ບິດຄອຍລົງມາ. ໂອເຄທຸກຄົນເນາະ ມາ ໄມ້ນີ້ເດີ ໄມ້ນີ້ເລີຍເນາະ. ໂອເຄ ເມື່ອກີ້ນີ້ໄປ 500 ເນາະ ໄມ້ນີ້ 1000 ທຸກຄົນເນາະ. ມາ ບໍ່ຍອມເຂົ້າກຳສ່ຽງໄດ້ເນາະ. ໂອເຄ ມາ ຈັດເລີຍ ເບິ່ງເອົາເປັນກໍລະນີສຶກສາເດີທຸກຄົນເດີເນາະ. ໂອເຄ ຖ້າວ່າບໍ່ວິນເຮົາກະພັກກ່ອນເນາະ ຕິດລົບໄປສຳລັບມື້ນີ້ເນາະ. ໂອເຄເນາະ ໂອເຄ ອໍເດີນີ້ຂາຍເດີ ຂາຍເລີຍ ອໍເດີນີ້. ມາ ສວນເທຣນກ່ອນຈັກບາດທຸກຄົນເນາະ ມາລຸ້ນມານຳກັນເນາະ ອໍເດີນີ້ ວ່າມັນຈະລົງມາແດງໃຫ້ເຮົາໄດ້ບໍ່ເນາະ ລົງມາແດງໃຫ້ເຮົາໄດ້ບໍ່ເນາະ. ຂຶ້ນມາສູງແລ້ວ ຮອດຈຸດລາຄານີ້ແລ້ວເນາະ. ມາລຸ້ນມານຳກັນເນາະ ອໍເດີນີ້. ແດງກ່ອນລູກ ແດງກ່ອນເນາະ ມາລຸ້ນມານຳກັນເນາະ ວ່າມັນຈະນິ່ງແດງຈົນວິນາທີສຸດທ້າຍໃຫ້ເຮົາໄດ້ບໍ່. ທີ່ຜ່ານມາຄືທີ່ທຸກຄົນເຫັນເລີຍເນາະ ວ່າຕອນປະມານ 1 ວິເນາະ ມັນເຮັດໃຫ້ເຮົາເສຍເນາະ. ໂອ້ໂຫ ໂອ້ ທຸກຄົນເນາະ ບໍ່ໄດ້ເນາະ ພັກ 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 ຮອບນີ້ເນາະ. ໂອ້ ຕິດລົບໄປເນາະ. ໂອ້ຍ ທຸກຄົນເນາະ ຢາກໄດ້ກຳໄລຫຼາຍໂພດນະ. ເອົາໄປເອົາມາຕິດລົບຊ້ຳ. ໂອ້ໂຫ ຕິດລົບໄປ 1500 ທຸກຄົນເນາະ. ເຫັນບໍ່ ຕິດລົບໄປ 1500 ກໍຍ້ອນວ່ານີ້ເນາະ ໄປໄມ້ 500 ຕົວນີ້ເນາະ ໄມ້ 1000 ເນາະ 250. ໂອ້ ຈາກ 25 ຫຼຽນທຸກຄົນເນາະ 25 ໄປ 50 ໄປ 100 ເນາະ 250 ໄປ 500 ເນາະ ແລ້ວກໍໄປ 1000 ເນາະ. ມື້ນີ້ນີ້ຍອມທຸກຄົນເນາະ ຍອມໃຫ້ມັນເນາະ. ໂອ້ໂຫ ເສຍດາຍ ເສຍດາຍ ເສຍດາຍ. ດຽວຈັບຈຸດກ່ອນທຸກຄົນເນາະ ຄ່ອຍຈະປາໂຕນີ້ແຫຼະເນາະ. ກູຄິດວ່າມັນຊິວິນແລ້ວລະມື້ກີ້ນີ້ເນາະ. ເຫັນບໍ່ທຸກຄົນ ເຮົາວ່າປິດມີດຕິ້ງຕອນນັ້ນເນາະ ຖ້າວ່າເຮົາປິດນີ້ ໜ້າຈະຍັງມີກຳໄລຢູ່ເນາະ. ຫາກະຂາດທຶນໄປສາມໄມ້ລ່າສຸດທີ່ຂ້ອຍອອກໄປທຸກຄົນເນາະ. ໂອ້ ເນາະ ເຈັບໃຈທຸກຄົນເນາະ. ເຫັນບໍ່ ລົງມາແດງແລ້ວເດ້ມື້ກີ້ນີ້ເນາະ ຂ້ອຍບໍ່ໄດ້ຕາມຂາຍໃຫ້ສຸດເນາະ. ແຕ່ວ່າຕາມຊື້ກະ ຂ້ອຍຕາມຊື້ໄປປະມານສາມໄມ້ເນາະ. ມັນລົງມາແດງ ໂຕນີ້ກະລົງມາແດງ ເຫັນບໍ່ ໂຕນີ້ແດງເນາະ ໂຕນີ້ແດງ ແດງໄປເນາະ ແດງໄປເນາະ. ໂອ້ໂຫ ຖາມວ່າເງິນຢູ່ໃນກະເປົາຍັງມີບໍ່ທຸກຄົນເນາະ? ຍັງຢູ່ເນາະ ຂ້ອຍກະແບ່ງອອກມາຢູ່ເນາະ. ໂອ້ ເສຍດາຍເນາະ ກຳໄລມື້ວານນີ້ເດ້ເນາະ ກຳໄລສອງມື້ມື້ວານນີ້ທຸກຄົນເນາະ 1000 ປາຍ ເຫັນບໍ່? ມື້ນັ້ນໄດ້ 700 ເນາະ ມື້ວານນີ້ກໍໄດ້ 500 ປາຍເນາະ ບວກມາໃສ່ມື້ນີ້ເນາະ ໃສ່ມື້ນີ້ເນາະ. ໂອ້ໂຫ ເຈັບໃຈເລີຍເນາະ ກຳໄລຫາຍເລີຍເນາະ ຍັງແຕ່ຕົ້ນທຶນເນາະ ຕົ້ນທຶນກໍຍັງມີກຳໄລຢູ່ເນາະ. ທຸກຄົນເນາະ ເສຍດາຍເນາະ ເອົາເປັນບົດຮຽນເລີຍແຫຼະທຸກຄົນເນາະ. ໂອ້ ຮອບນີ້ເນາະ ກາຟສະວິງເນາະ ແຕ່ວ່າເຮົາຍັງຝືນເທຣດເດ້ເນາະ ເຮົາຍັງຝືນເທຣດເດ້ ເຮັດໃຫ້ຕິດລົບໄປທຸກຄົນເນາະ. ໂອເຄທຸກຄົນເນາະ ມາ ຖ້າงั้ນນີ້ຂໍພັກກ່ອນເນາະ ຮອບນີ້ເດີເນາະ ຂໍພັກກ່ອນ ດຽວຂ້ອຍຈະຂໍໄປແກ້ພອດຕິດລົບກ່ອນເນາະ ມື້ນີ້ເນາະ. ໂອ້ໂຫ ເຈັບໃຈຂະໜາດເນາະ ເຈັບໃຈຂະໜາດເນາະ ແຕ່ວ່າບໍ່ເປັນຫຍັງ ມາ ການເທຣດທຸກຄົນເນາະ ມັນກໍມີໄດ້ມີເສຍຄືທີ່ເວົ້າເນາະ ຂ້ອຍຕ້ອງໄດ້ພັກກ່ອນທຸກຄົນເນາະ. ສຳລັບເປົ້າເສຍເນາະ ຮອບນີ້ກໍ ປາໂຕ ໝົດໄປ 1000 ປາຍທຸກຄົນເນາະ 1500 ຫຼຽນເນາະ ຢາກໄດ້ກຳໄລພຽງແຕ່ 200 ຫຼຽນເທົ່ານັ້ນເນາະ ແຕ່ວ່າກໍຄືເວົ້າເນາະ ເຮົາຕ້ອງໄດ້ພັກເນາະ. ດຽວມາເບິ່ງນຳກັນເດີເນາະ ດຽວຂ້ອຍຈະອັບເດດໃຫ້ຮອບເດິກເນາະ ວ່າຈະມີກຳໄລໄດ້ບໍ່ເນາະ ຈະສາມາດແກ້ພອດກັບຄືນມາໄດ້ບໍ່ເນາະ ຫຼືວ່າຈະຕິດລົບໄປທຸກຄົນເນາະ. ສຳລັບຮອບນີ້ພັກກ່ອນ ເວລາເບິດແລ້ວທຸກຄົນເນາະ. ໂອ້ ເຈັບໃຈ ເຈັບໃຈ.